ສະບາຍດີ, ຄລິບນີ້ຈະມາຕໍ່ຈາກຄລິບທີ່ແລ້ວນະ, ກໍຄືຄລິບວິທີການຊື້ຂາຍຫຸ້ນ, ແຕ່ວ່າໃນຄລິບທີ່ແລ້ວເຮົາເຮັດພຽງວິທີການຊື້ເທົ່ານັ້ນ. ຄລິບນີ້ກໍເລີຍຈະມາສານຕໍ່ວິທີການຂາຍ. ກໍໃຫ້ທຸກຄົນເຂົ້າມາໃນບັນຊີຫຼັກຊັບ ຫຼື ບັນຊີຫຸ້ນຂອງແຕ່ລະຄົນເນາະ. ຫຼັງຈາກທີ່ເຂົ້າມາແລ້ວກໍກົດໄປທີ່ບ່ອນຟັງຊັນການຊື້ຂາຍເນາະ ຄືເກົ່າ. ຫຼັງຈາກທີ່ເຂົ້າມາໜ້ານີ້ກໍກົດໄປທີ່ບ່ອນຂາຍຫຸ້ນເນາະ. ເນື່ອງຈາກວ່າຄລິບນີ້ເຮົາຈະສາທິດວິທີການຂາຍຫຸ້ນ. ໂອເຄ, ຫຼັງຈາກນັ້ນເຮົາກໍໄປສັງເກດເບິ່ງລາຄາປັດຈຸບັນເນາະ, ກໍຄື 1850 ທີ່ມີຄົນຊື້ນະຕອນນີ້. ທີ່ຈິງລາຄາປັດຈຸບັນມັນຄວນຈະເປັນ 1850 ເນາະ ຢູ່ລຸ່ມຫັ້ນ, ແຕ່ວ່າຈັກໜ້ອຍເຂົາເຈົ້າຣີເຟຣຊໃຫ້. ໂອເຄ, ກ່ອນທີ່ທຸກຄົນຈະທຳການຂາຍຫຸ້ນໄດ້ ກໍຕໍ່ເມື່ອເຮົາມີຫຸ້ນຖືຄອງຢູ່ຈຳນວນໜຶ່ງເນາະ, ເຊິ່ງໃນຄລິບນີ້ຂ້ອຍມີຢູ່ 300 ຫຸ້ນ. ແລ້ວກະລາຄາປັດຈຸບັນທີ່ເຂົາເຈົ້າຊື້ກໍຄື 1850 ແຕ່ເຮົາສາມາດກຳນົດລາຄາເອງໄດ້ເນາະ, ຖ້າຫາກວ່າມັນຮູ້ສຶກວ່າມັນຕ່ຳເກີນໄປ. ກະລາຄາທີ່ເຮົາສາມາດກຳນົດໄດ້ກໍຄືຢູ່ທີ່ 1670 ຫາ 2000 ປະມານນັ້ນ, ບໍ່ສາມາດກຳນົດຕ່ຳກວ່າ ຫຼືວ່າສູງກວ່ານີ້ໄດ້. ຂ້ອຍຈະຍົກຕົວຢ່າງໃຫ້ເບິ່ງເນາະ, ຖ້າວ່າເຮົາກຳນົດລາຄາສູງກວ່າ, ຕົວຢ່າງຂ້ອຍຈະກຳນົດ 1890 ເນາະ, ແລ້ວກໍຊິຂາຍອອກປະມານ 100 ຫຸ້ນ. ຢູ່ລຸ່ມຫັ້ນມັນກໍຈະຄຳນວນໃຫ້ເປັນເງິນກີບເນາະ, ກໍຈະຕົກຢູ່ປະມານ 188,000 ກີບ ປະມານນັ້ນ. ຫຼັງຈາກນັ້ນເຮົາກໍກົດຢືນຢັນການຂາຍເນາະ. ຕົວນີ້ຂ້ອຍລາຄາກຳນົດເອງເນາະ, ລາຄາທີ່ຂ້ອຍກຳນົດເອງ. ຈາກນັ້ນໄປເບິ່ງບ່ອນລາຍການສັ່ງ. ທຸກຄົນຈະເຫັນວ່າຕອນນີ້ຄຳສັ່ງຂອງເຮົາຢູ່ລະຫວ່າງການຈັບຄູ່ເນາະ, ເນື່ອງຈາກວ່າເຮົາໄປກຳນົດລາຄາສູງກວ່າລາຄາປັດຈຸບັນ ຫຼືວ່າລາຄາຕະຫຼາດປັດຈຸບັນເນາະ. ຂ້ອຍກຳນົດໄປ 1890, ລາຄາປັດຈຸບັນກໍຄື 1850. ສະນັ້ນ ຄຳສັ່ງຂອງເຮົາກໍຕ້ອງໄດ້ທຳການລໍຖ້າສາກ່ອນ ຈົນກວ່າຈະມີຄົນມາຊື້ໃນລາຄາທີ່ເຮົາກຳນົດ ຫຼືວ່າຖ້າຫາກວ່າເຮົາບໍ່ຢາກລໍຖ້າເນາະ, ເຮົາກໍສາມາດທີ່ຈະຍົກເລີກ ແລ້ວກໍໄປຂາຍເນາະ, ໄປຂາຍໃນລາຄາທີ່ເຂົາເຈົ້າຮັບຊື້ໄດ້ເນາະ ໃນ 1850 ຫຼືບາງຄັ້ງເນາະ, ບາງຄັ້ງເຮົາກໍຕ້ອງໄດ້ລໍຖ້າເນາະ, ເນື່ອງຈາກວ່າເຮົາໄປຂາຍໃນລາຄາທີ່ເຂົາເຈົ້າຊື້ນະປັດຈຸບັນ ກໍອາດຈະເຮັດໃຫ້ເຮົາຂາດທຶນ ຫຼືວ່າບໍ່ໄດ້ລາຄາທີ່ເຮົາຕ້ອງການ ວ່າຊັ້ນຊະເນາະ. ແຕ່ວ່າຕົວຢ່າງໃນຄລິບນີ້ ຂ້ອຍຈະທຳການຍົກເລີກໄປກ່ອນ ເນື່ອງຈາກວ່າຂ້ອຍເຮັດເປັນພຽງການສາທິດເນາະ, ກໍບໍ່ໄດ້ມີຜົນຕໍ່ການໄດ້ເສຍຫຍັງ ວ່າຊັ້ນຊະ. ຂ້ອຍຈະຍົກເລີກໄປເນາະ. ກົດຍົກເລີກໄປ. ສຳເລັດແລ້ວ. ທີນີ້ເຮົາກໍຈະທຳການຂາຍຫຸ້ນໃນລາຄາປັດຈຸບັນເນາະ, ທີ່ເຂົາເຈົ້າຮັບຊື້ກໍຄື 1850 ເນາະ, ລາຄາປັດຈຸບັນເຂົາເຈົ້າໄດ້ອັບເດດມາແລ້ວຕອນນີ້ 1850 ແລ້ວຊິຂາຍອອກປະມານ 100 ຫຸ້ນເນາະ. ຢູ່ລຸ່ມມັນກໍຈະຄຳນວນໃຫ້ເປັນເງິນກີບເນາະ, ຈະຕົກຢູ່ປະມານ 184,000 ກີບ. ຫຼັງຈາກນັ້ນເຮົາກໍກົດຢືນຢັນການຂາຍ, ກົດສຳເລັດເນາະ, ຕົກລົງ. ໄປເບິ່ງລາຍການເນາະ, ກໍຈະເຫັນວ່າຄຳສັ່ງ ຫຼືວ່າໂຕທີ່ເຮົາອໍເດີຂາຍຫັ້ນ ກໍໄດ້ທຳການຈັບຄູ່ເປັນທີ່ຮຽບຮ້ອຍແລ້ວ, ກໍຄືການຂາຍຫຸ້ນຂອງເຮົາສຳເລັດແລ້ວເນາະ. ໂອເຄ, ຈາກນັ້ນເຮົາກໍໄປເບິ່ງໃນບັນຊີຂອງເຮົາ ກໍຈະເຫັນຍອດເງິນເຂົ້າມາແລ້ວເນາະ, ກໍຄືຈາກເດີມແມ່ນເຫຼືອປະມານ 40 ປາຍພັນເນາະ, ເຮົາກໍຂາຍອອກໄປ ກໍຈະເຂົ້າມາເປັນ 200,000 ກວ່າ. ແລ້ວກະບ່ອນຈຳນວນຫຸ້ນເນາະ ທີ່ເຮົາຖືຄອງຢູ່ ກໍຈາກ 300 ຫຸ້ນ ກໍເຫຼືອພຽງ 200 ເນາະ, ເນື່ອງຈາກວ່າເຮົາຂາຍອອກໄປແລ້ວ 100 ຫຸ້ນ. ອັນນີ້ກໍຄືວິທີການຂາຍຫຸ້ນໃນ BCLKT ເນາະ. ສຳລັບທ່ານໃດທີ່ມີຄຳຖາມ ບໍ່ເຂົ້າໃຈຈຸດໃດ ກໍສາມາດທີ່ຈະຄອມເມັນຖາມໄດ້. ຂໍຂອບໃຈ.